ສະບາຍດີ ສະບາຍດີ. ວິທີຕອງເກືອພີ່ນ້ອງ ຕາມບູຮານນະການ ແຕ່ສະໄໝດຶກດຳບັນມາຮອດປັດຈຸບັນພີ່ນ້ອງ ຍັງຕົ້ມເກືອຄືເກົ່າ. ຄວາມທຸກຍາກປາກໝອງເພິ່ນວ່າ ບ້ານນອກຄອກຄະແມ ຊີ້ແຫຼະ ຫາບມາແຕ່ໄຮ່ແຕ່ນາ ແລ້ວມາຖອກໃສ່ນີ້ ຖອກໃສ່ນີ້ ເອົານ້ຳໃສ່ພີ່ນ້ອງ ນ້ຳໃສ່ແລ້ວມັນຊິຢອດໃສ່ນີ້ ມັນຊິຕົກລົງ ຕົກລົງ ນີ້ ນ້ຳມັນນີ້ ມັນມີທໍ່ລົງພີ່ນ້ອງ ທໍ່ມັນນີ້ ທໍ່ລົງ ມັນຊິເປັນນ້ຳເຄັມ. ໂອ້ຍ ໃຫ້ພີ່ນ້ອງເບິ່ງນີ້ ຄວາມທຸກຍາກພີ່ນ້ອງ ເຮືອນຊານບ້ານຊ່ອງ ກໍປະມານນີ້ແຫຼະ. ທຸກງ່າຍຄືຊິບໍ່ເຮັດດອກ. ພີ້ ມາຕົ້ມຕໍ່ພີ່ນ້ອງ ມາຖອກນີ້ ຕົ້ມແລ້ວມັນຊິເປັນເກືອນີ້ ເກືອ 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 ພີ້ ຕົ້ມ ແຕ່ສະໄໝບູຮານນະການມາຮອດປັດຈຸບັນຍັງຕົ້ມຄືເກົ່າ. ຄວາມທຸກຄວາມຍາກພີ່ນ້ອງ ຄັນບໍ່ທຸກຄືຊິບໍ່ຕົ້ມດອກ. ອີ ນ້ອງເອີຍ ນີ້ ຕັກເກືອໃສ່ນີ້ ເອົານ້ຳສະເດັດໃສ່ ຂີ້ດິນພີ່ນ້ອງ ໂຕງແລ້ວ ເອົາມາຖອກ ພີ້ແຫຼະ. ຜູ້ໃດເຮັດບໍ່ເປັນ ຄືຊິບໍ່ເປັນດອກ ຂ້ອຍຄືກັນແຫຼະ ຄືຊິບໍ່ເປັນດອກເຮັດອັນນີ້ ໄດ້ແຕ່ເບິ່ງຊື່ໆ. ອ້າວ ຕອນນີ້ແຫຼະ ປະເທດລາວເຮົາ ຄວາມທຸກຍາກ ພີ້ ເຮັດຕໍ່ຖ່ານ ກໍຍັງມາເຮັດຄືເກົ່າພີ່ນ້ອງ. ພີ້ ຄວາມທຸກຄວາມຍາກຊີ້ແຫຼະ. ເຮັດໄປກໍບໍ່ລວຍຈັກເທື່ອພີ່ນ້ອງ ເພາະວ່າເຮັດຖ່ານຂາຍ ຄັນເຕົາຄຳກໍຊິລວຍຢູ່ ອັນນີ້ເຕົາຖ່ານພີ່ນ້ອງ. ພີ້ ໂອ້ຍ ເຮັດງານໜ້າດຳ ເຮັດງານໜ້າດຳເພິ່ນວ່າ ເຮັດງານໜ້າດຳ ທຸລະກິດປະຈຳບ້ານເດີ ສອງຜົວເມຍເພິ່ນເຮັດຖ່ານຂາຍ ເພິ່ນວ່າຕົ້ມເກືອ ເອົາມາຫັດ ລອງດູມາ ພີ່ນ້ອງ. ໂອ້ຍ ຄື ນີ້ແຫຼະ ຖ່າຍຄ່ຳແດ່ໜ້ອຍໜຶ່ງ.